Cụ ta chỉ tao. Trên, trên, ấp, ấp, cứ y thai này. ຄະນະກຳມະການ ເຊີນພີ່ເຊີນເດີ ຍາມຂຶ້ນມາ ລູກຫຼານເຮົາທີ່ຍາມໜ້ອຍໜຶ່ງ. ທາງຄະນະປະທານເນາະ ພັກລັດ ກໍໄດ້ເດີນທາງຈາກວັດປ່າ ເພິ່ນກຳລັງແຫ່ຢູ່ເດີທຸກຄົນ ເນາະ. ສະບາຍດີ ສະບາຍດີປ້າລຸງ ເບິ່ງບັນຍາກາດເພິ່ນແຫ່ກະບອງໃຫຍ່ເດີທຸກຄົນ ກະບອງໃຫຍ່ ວັດທະນະທຳເນາະ ຕອນເພິ່ນແຫ່ນີ້ແມ່ນກະບອງນ້ອຍເນາະ ບໍ່ແມ່ນກະບອງໃຫຍ່ ກະບອງໃຫຍ່ເພິ່ນຊິຕັ້ງໄວ້ ທາງເຮົາກຳລັງຈັດລະບຽບ ວາງດອກໄມ້ ແລ້ວກະຕົ້ນເງິນຕົ້ນຄຳເນາະ ບູຊາເດ ກະບອງ ເພື່ອການຊ່ວຍເສກສະຫວ່າງໃຫ້ລູກຫຼານໄດ້ຮຽນຮູ້ເນາະ ແສງສະຫວ່າງ. ວ່າໂໝດໄປແຈ້ງກອງນະ ອັນນີ້ກໍມາ ເອົາແຈ້ງແຂກ. ເອົາແຕ່ລູກແຕ່ແມ່ແລ້ວວ່ານີ້ ນີ້ໄດ້ມາ ໄດ້ມານະ. ກ່ອນແລ້ວ ກ່ອນແລ້ວ ກ່ອນແລ້ວ. ມັງກີເຢຍນະ ຖ່າຍໝົດເຮະກະນົວ ໂອ້ຍ ຈະນອນໂຮມກວຍນອນຕະໂຮມ. ໂອ້ຍ. ອັນນີ້ກໍຂໍກາບ ເສັ້ນມັນຜິດເດ້ເສັ້ນ ອັນແຫຼະ ເວົ້າໄວ້ນະ ເຈົ້າໂຊ ເຈົ້າເຄີຍຈະຂາຍຂອງ ເຈົ້າປັ່ນ. ນະຄອນຫຼວງ ຂັ້ນແຂວງ ຂັ້ນເມືອງ ຂັ້ນເຂດ ຂັ້ນແຂວງ. າດມາຮ່ວມປະທານເນາະ ມາ ໄປ ໃຫ້ລູກມານອນໃຫ້ລູກ ໄດ້ໂຊໄດ້ໄປໃສລະບັດນີ້ ນອກຈາກໄທ 12 ພຶດສະຈິກາເນາະ ໃຫ້ນັກຮຽນ ຫຼາຍພາກສ່ວນ ຄູຂອງແຂວງ ກໍໄດ້ເຂົ້າມາໃກ້ຊິຮອດພິທີແລ້ວ. ໄປເບິ່ງບ່ອນເຂົາເຈົ້າ ອັນນີ້ນະ ເຂົາເຈົ້າຊິຟ້ອນແລ້ວຊິ ນີ້ໄປເບິ່ງບ່ອນເຂົາສະແດງນີ້ ເຂົາຊິສະແດງແລ້ວ. ໜັກຢູ່ເດ້ນີ້ ໄປ ເປ້ ຂໍໂທດດ້ວຍຄວາມເຫັນຂອງເດີ ແລ້ວກະພິເສດທາງສັດທາຍາດໂຍມຈາກນະຄອນຫຼວງວຽງຈັນເດີ ສາຍບຸນສາຍກຸສົນ ນຳພາດ້ວຍພະອາຈານຢູລຽນ ວົງສິລາ ພະອາຈານໂພທອງ ວົງສິລາເນາະ ແລ້ວກະພະອາຈານວຽງຄຳ ເທບພະວົງ ຈາກວັດແປງ ມາ ຂອງຄະນະເນາະ ແລະກະພະຍາດໂຍມຈາກສະຫວັນນະເຂດ ແລະຫຼາຍພາກສ່ວນ ທາງພັກລັດ ອ້າວ ຍັງມີວິດຢູ່ສາຍໄຟ ເນາະ ແລະເຮັດສົງສອງມາຂອງແກ້ວໄກ່ ຫຼາຍພາກສ່ວນເນາະ ຖືວ່າຂອບອົກຂອບໃຈໝົດທຸກພາກສ່ວນ ໃນນາມລູກຈຳໄມ້ເວົ້າ ເພື່ອໃຫ້ໂອກາດໃຫ້ມາທ່ຽວຊົມໃນງານຄັ້ງນີ້. ອັນຢູ່ນີ້ນະ ປກສ ປກສ ແລະກະພ້ອມດ້ວຍເຈົ້າໜ້າທີ່ຄະນະກຳມະການ ຄະນະຊຸດເນາະ ຕະຫຼອດຮອດພະສົງຍາດໂຍມ ສະຖານະວາດ ມາເປັນພະງານ ອັນນີ້ປະມານແບບເປັນສະຖານີອອກຢູ່ເດີ ນະ ຂວັນ ວັນລຸງນາງາມ ຄົນນາງາມມາໂປຣໂມທະນາ ຕາວັນສີ ສາທຸ ຕາມດ້ວຍ ພໍ່ແກ້ມ ບ້ານນາງາມ ໂປຣໂມທະນາ ຕາວັນສີ ສາທຸ ຂອບຄຸນຍາດໂຍມທີ່ໄດ້ມາຮ່ວມເປັນເຈົ້າພາບໃນສັດທາ ເຮັດໃຫ້ລາວມີຄຳມາຢູ່ ທ່ຽວຊົມເບິ່ງການສະແດງ ລົງພວງກໍດີ ຕຳຫູກ ຄວາຍ ແລ້ວກໍມີການຟ້ອນລຳ ຕາມລຳທີ່ຈັງຫວະຂອງແຂວງສະຫວັນນະເຂດ ໂດຍສະເພາະຄູເຮົາກໍມີລຳກລອງເຍາະ ກລອງເຍາະ ຍົກຂຶ້ນອ່ານ ກລອງອາຍ ເກາະທຸງແຂງ ເນາະ ເປັນລຳການໂລ ຊາວພັນປີເນາະ ເຈີ ຢ່າເອົາໃຈນະ ຂໍຈົບຄລິບໄປພຽງເທົ່ານີ້ກ່ອນເດີປ້າລຸງ. ຝາກໄປເບິ່ງໄປຊົມບັນຍາກາດຕໍ່ໄປ ອີກຄລິບຕໍ່ໄປ ຄລິບທີ 2 ທຸກຄົນ. ຂໍຈົບພຽງເທົ່ານີ້ກ່ອນ. ສະບາຍດີ ສະບາຍດີ. ແມ່ນເລື່ອງຖ່າຍໃຫ້ເບິ່ງບັນຍາກາດຕໍ່ໄປເນາະທຸກຄົນ. ຖ່າຍອີກຄລິບຕໍ່ໄປເດີ. ສະບາຍດີເດີ. ຈົບຄລິບ.